ມີຄວາມຮູ້ສຶກເປັນກຽດເດ້ ທີ່ໄດ້ຂຶ້ນມາເວົ້າໃນມື້ນີ້. ມື້ນີ້ຈະມາເວົ້າກ່ຽວກັບເລື່ອງຜົນສາມັກຄີ ເພາະເຫັນວ່າບັນຫາດັ່ງກ່າວແມ່ນມີຄວາມສຳຄັນຫຼາຍ ບໍ່ວ່າໃນອະດີດ ຫຼືວ່າປັດຈຸບັນ. ເລື່ອງລາຍລະອຽດດັ່ງນີ້, ຄວາມສາມັກຄີແມ່ນການພ້ອມພຽງເຮັດໜ້າການຂອງການປະຕິບັດຢູ່ໃນທຸກວຽກງານ, ບໍ່ວ່າວຽກງານນັ້ນຈະໃຫຍ່ຫຼືນ້ອຍ, ຈະງ່າຍຫຼືຫຍຸ້ງຍາກໃດ ກໍພ້ອມກັນເຮັດ ພ້ອມກັນທຳ, ໜັກໃສ່ກັນຫາບ, ຍາກໃສ່ກັນດຶງ, ໃສ່ກັນເຮັດວຽກ ຜັນກິນຜັນກິນ, ພ້ອມຄວາມສາມາດໃຊ້ເຫື່ອແຮງ, ເຖິງຍາມທຸກກໍທຸກດ້ວຍກັນ, ເຖິງຍາມສຸກກໍທຸກດ້ວຍກັນ, ບໍ່ຄິດແຍກພັກແຍກພວກ, ແບ່ງກຸ່ມແບ່ງກວນ ຫຼືວ່າຫີນແກ່ແນວຄິດ, ຫີນແກ່ສິດຜົນປະໂຫຍດສ່ວນຕົວ. ນອກຈາກນັ້ນຍັງຈະຕ້ອງຮູ້ຈັກປັນມີດສອງເພົ້າ ຊ່ວຍເຫຼືອເຊິ່ງກັນແລະກັນດ້ວຍຄວາມຈິງໃຈ ເພື່ອປ້ອງກັນອຳນາດ. ຄວາມສາມັກຄີແມ່ນມີຄວາມສຳຄັນ ແລະ ມີປະໂຫຍດຫຼາຍ. ດັ່ງຄຳສຸພາສິດທີ່ວ່າ ຄວາມສາມັກຄີຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ຖ້າມີຄວາມສາມັກຄີແລ້ວ ບໍ່ວ່າວຽກງານໃດໆ ກໍສາມາດເຮັດໃຫ້ສຳເລັດລຸລ່ວງໄປຢ່າງສວຍງາມ. ການສ້າງສາພັດທະນາປະເທດຊາດກໍຈະມີຄວາມຈະເລີນຮຸ່ງເຮືອງສີວິໄລ. ໃນທາງຕົງຂ້າມ ຖ້າຂາດຄວາມສາມັກຄີ ຈະບໍ່ມີຜົນດີຫຍັງຕໍ່ຕົນເອງ, ສັງຄົມ, ປະເທດຊາດ. ສ້າງຫຍັງນຳເອົາຄວາມເສຍຫາຍ ແລະ ຄວາມເດືອດຮ້ອນມາຕໍ່ຕົນເອງ, ສັງຄົມ, ປະເທດຊາດ. ດັ່ງຄຳສຸພາສິດທີ່ວ່າ ປ້ອງກັນເຮົາຢູ່ ແຕ່ໝູ່ເຮົາຕາຍ. ຖ້າຂາດຄວາມສາມັກຄີແລ້ວ ເຮົາຈະຢູ່ນຳໝູ່ຄູ່ນຳສັງຄົມບໍ່ໄດ້. ຖ້າຫາກເຮົາຢູ່ນຳໝູ່ຄູ່ນຳສັງຄົມບໍ່ໄດ້ແລ້ວ ເຮົາຈະຢູ່ໄດ້ຢ່າງໃດ? ເພາະທຸກຄົນລ້ວນແຕ່ອາໄສສັງຄົມ, ອາໄສເຊິ່ງກັນແລະກັນ. ໃນໜ້າທີ່ວຽກງານກໍເໝືອນກັນ, ຖ້າຂາດຄວາມສາມັກຄີແລ້ວ ກໍຍາກທີ່ຈະປະສົບຜົນສຳເລັດ. ເຊັ່ນດຽວກັນກັບການສ້າງສາພັດທະນາປະເທດຊາດ ມັນບໍ່ແມ່ນຮຽກຮ້ອງໃຫ້ເຮົາຄົນດຽວ ສ້າງສາພັດທະນາປະເທດຊາດ ມັນຈະບໍ່ໄດ້. ມັນຮຽກຮ້ອງໃຫ້ທຸກຄົນໃນຊາດມີຄວາມພ້ອມພຽງເຮັດໜ້າສາມັກຄີກັນ ສ້າງສາພັດທະນາປະເທດຊາດ ຈຶ່ງສາມາດເຮັດໃຫ້ປະເທດຊາດມີຄວາມຈະເລີນຮຸ່ງເຮືອງສີວິໄລ. ສະນັ້ນຈຶ່ງເວົ້າໄດ້ວ່າ ຄວາມສາມັກຄີແມ່ນມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງຕໍ່ການດຳລົງຊີວິດ ກໍຄືການສ້າງສາພັດທະນາປະເທດຊາດ. ເພາະຖ້າຂາດຄວາມສາມັກຄີແລ້ວ ກໍຍາກທີ່ຈະເຮັດວຽກໃດໆສຳເລັດລຸລ່ວງໄດ້. ສະນັ້ນຈຶ່ງດັ່ງຄຳສຸພາສິດທີ່ວ່າ ໄມ້ຕັນດຽວກໍບໍ່ໄຜ່, ໄມ້ບໍ່ຄ້ອງແຕ່ບ້ານບໍ່ເຮືອນ. ສະນັ້ນຈຶ່ງຂໍເຊີນຊວນມາຍັງບັນດາໝູ່ເພື່ອນທີ່ຮັກແພງ ຈົ່ງມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນທົ່ວໄປ. ຂໍຂອບໃຈ. ເກັ່ງໆໆ. 2 ນາທີກັບ 29 ວິ.